ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວນະຄອນຫຼວງວຽງຈັນຄັ້ງທີ 9 ໄດ້ຈັດຂຶ້ນໃນວັນທີ 23 ເມສາ 2025 ຢູ່ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຂອງສະຫາຍ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ເຂົ້າຮ່ວມຂອງສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີບັນດາສະຫາຍເລຂາຄະນະບໍລິຫານງານຊາວໜຸ່ມຈາກບັນດາກະຊວງ, ຄະນະຊຸກຍູ້ກອງປະຊຸມຂັ້ນສູນກາງ, ຜູ້ແທນກອງປະຊຸມ, ອະດີດການນຳຊາວໜຸ່ມນະຄອນຫຼວງວຽງຈັນ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງ ແລະ ທິດທາງແຜນການ 5 ປີ, ຊຶ່ງໃນໄລຍະຜ່ານມາ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ຄະນະບໍລິຫານງານຊາວໜຸ່ມທຸກຂັ້ນທົ່ວນະຄອນຫຼວງວຽງຈັນ ໄດ້ນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 8, ແຜນພັດທະນາຊາວໜຸ່ມ ແລະ ເຍົາວະຊົນ ແລະ ນຳພາຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສີ່ບຸກຢ່າງແຂງແຮງ, ເລິກເຊິ່ງ, ພ້ອມທັງໄດ້ນຳພາປັບປຸງ ແລະ ຂະຫຍາຍການຈັດຕັ້ງເຍົາວະຊົນຢ່າງຕໍ່ເນື່ອງ. ປັດຈຸບັນທົ່ວນະຄອນຫຼວງວຽງຈັນ ມີການຈັດຕັ້ງເຍົາວະຊົນຢູ່ໂຮງຮຽນທັງໝົດ 586 ໂຮງຮຽນ. ຄະນະຊາວໜຸ່ມທຸກຂັ້ນໄດ້ປະກອບສ່ວນໃນການທະນຸບຳລຸງ, ບູລະນະສາສະໜາ, ອະນຸລັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີ, ວັດທະນະທຳອັນດີງາມຂອງຊາດ, ຂອງເຜົ່າ ແລະ ທ້ອງຖິ່ນ, ພັດທະນາຍົກລະດັບຊີວິດການເປັນຢູ່, ສີມືແຮງງານ ແລະ ກຳລັງຕະລຸມບອນທີ່ທ່າກ້າວຂະຫຍາຍຕົວໄປພ້ອມກັບການຈັດຕັ້ງປະຕິບັດພາລະກິດປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດ ແລະ ນະຄອນຫຼວງວຽງຈັນໃນໄລຍະໃໝ່. ພາຍໃຕ້ຄຳຂວັນ ເມືອງໃດຊາດຕ້ອງການຊາວໜຸ່ມຂານອາສາ. ປັດຈຸບັນທົ່ວນະຄອນຫຼວງວຽງຈັນ ມີກອງຊາວໜຸ່ມຕະລຸມບອນ 49 ກອງ, ມີສະມາຊິກທັງໝົດ 1,464 ສະຫາຍ. ການຈັດຕັ້ງປະຕິບັດຂະບວນການຂໍ້ແຂ່ງຂັນສີ່ບຸກ ສາມາດຊຸກຍູ້ ແລະ ນຳພາຄະນະຊາວໜຸ່ມຂັ້ນເມືອງ, ພະແນກການ, ອົງການທຽບເທົ່າ ແລະ ໂຮງຮຽນທົ່ວນະຄອນຫຼວງວຽງຈັນ ໄດ້ຮັບການຢັ້ງຢືນເປັນຄະນະຊາວໜຸ່ມສີ່ບຸກ ແລະ ໄດ້ຮັບທຸງໄຊນຳໜ້າສີ່ບຸກ. ນອກນັ້ນ, ຄະນະຊາວໜຸ່ມນະຄອນຫຼວງວຽງຈັນ ຍັງໄດ້ຮັບການຢັ້ງຢືນເປັນຄະນະຊາວໜຸ່ມສີ່ບຸກ 3 ປີລຽນຕິດ ແລະ ໄດ້ຮັບທຸງໄຊນຳໜ້າສີ່ບຸກ ຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ. ສຳລັບທິດທາງໜ້າທີ່ວຽກງານຈຸດສຸມຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນໃນ 5 ປີຕໍ່ໜ້າ, ຈະສືບຕໍ່ເຮັດວຽກງານການເມືອງແນວຄິດ ໃຫ້ຄະນະບໍລິຫານງານຊາວໜຸ່ມ, ສະມາຊິກຊາວໜຸ່ມເຍົາວະຊົນ ໃຫ້ເຄື່ອນໄຫວຖືກຕ້ອງ, ປະກອບສ່ວນເປັນກຳລັງແຮງໃນການພັດທະນານະຄອນຫຼວງວຽງຈັນ, ສືບຕໍ່ລົງສູ່ຮາກຖານດ້ວຍຫຼາຍຮູບການ, ວິທີການ, ຕິດພັນກັບການສະກັດກັ້ນ, ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆໃຫ້ຫຼຸດລົງ ແລະ ປະຕິບັດສອງວາລະແຫ່ງຊາດໃຫ້ມີຜົນສຳເລັດ ແລະ ສືບຕໍ່ຊຸກຍູ້ປັບປຸງຮາກຖານຊາວໜຸ່ມແຕ່ລະຂັ້ນໃຫ້ໜັກແໜ້ນເຂັ້ມແຂງ, ໂດຍສະເພາະພາກສ່ວນທີ່ຄົບກຳນົດວາລະເປີດກອງປະຊຸມໃຫຍ່ຂັ້ນຂອງຕົນ, ຕິດພັນກັບການປະເມີນຜົນການຈັດຕັ້ງປະຕິບັດຂະບວນການຂໍ້ແຂ່ງຂັນສີ່ບຸກ, ຂໍ້ແຂ່ງຂັນສາມດີສີ່ຮູ້ ໃຫ້ໄດ້ປະລິມານ ແລະ ຄຸນນະພາບ.